ກາບສະບາຍດີພີ່ນ້ອງສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ, ມື້ນີ້ກໍມາພໍ້ກັບໝໍແຄນກ້ອຍເນາະ ຄືເກົ່າຄືເດີມພີ່ນ້ອງເອີຍເນາະ, ເຕີມພະລັງແຮງໃຈໃຫ້ພີ່ນ້ອງ FC ທັງຫຼາຍ ຜູ້ກຳລັງເບິ່ງກຳລັງຊົມຢູ່ພີ່ນ້ອງເນາະ. ຂໍທັກທາຍສະບາຍດີ FC ທັງຝັ່ງລາວ ແລະກະຝັ່ງໄທພີ່ນ້ອງເນາະ, ສຸຂະພາບແຂງແຮງສູ່ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ໝໍແຄນກ້ອຍກໍເວົ້າບໍ່ຄ່ອຍເປັນປານໃດພີ່ນ້ອງເອີຍເນາະ. ມື້ນີ້ບັນຍາກາດຝົນຕົກພີ່ນ້ອງເອີຍເນາະ, ຝົນຕົກກະຫຼາຍພີ່ນ້ອງເອີຍເນາະ, ນ້ຳກໍຍັງຖ້ວມຢູ່ ອັນທີ່ດຳໄປແລ້ວກັບພີ່ນ້ອງເອີຍ. ເປັນຈັ່ງໃດລູກ? ໄຫນ ໄຫນ ນີ້ໆ ລູກສາວກໍດື້ ດື້ພີ່ນ້ອງເອີຍເນາະ. ໄປ ໄປຍ່າງເບິ່ງ ເດີນນາ ໄປ ໄປ. ຊິພາພີ່ພານ້ອງໄປຫາເບິ່ງບັນຍາກາດຢູ່ໄຮ່ຢູ່ນາພີ່ນ້ອງເອີຍເນາະ. ໄປ ນີ້ແຫຼະຄືນາກໍກຳລັງດຳໄດ້ກະໄຮ່ສອງໄຮ່ສາມໄຮ່ພີ່ນ້ອງເອີຍເນາະ. ຝົນກໍມາຕົກຊະກ່ອນພີ່ນ້ອງເອີຍ, ຫຼັງຈາກຝົນຕົກແລ້ວກໍເປັ່ງນ້ຳກໍບໍ່ຕົກບາດນີ້ ກໍເລີຍເຮັດໃຫ້ຢຸດງານພີ່ນ້ອງເນາະ, ຢຸດມື້ນີ້ ບໍ່ໄດ້ເຮັດຕໍ່ແລ້ວພີ່ນ້ອງເອີຍເນາະ, ຢ້ານນ້ຳຖ້ວມ. ແຕ່ນີ້ກໍຖ້ວມໄປຫຼາຍແລ້ວພີ່ນ້ອງເອີຍ. ນ້ຳໄຫຼມາພີ່ນ້ອງເນາະ, ຈັກມາແຕ່ໃສພີ່ນ້ອງ. ນີ້ກໍຍັງບໍ່ຄ່ອຍຖ້ວມພີ່ນ້ອງເອີຍ ແຖວນີ້ ພຸ້ນທາງໃຕ້ພຸ້ນເນາະ, ກໍກ້ານ້ອຍກໍມາຖ້ວມບາດນີ້ພີ່ນ້ອງເອີຍ. ພີ່ນ້ອງ ມື້ນີ້ກະໄດ້ມາພາພີ່ນ້ອງມາຊົມວິວໄຮ່ນາຕາກ້າພີ່ນ້ອງເນາະ ທີ່ເຄີຍດຳ ເຄີຍທຳມາຫາກິນພີ່ນ້ອງເນາະ, ຢູ່ໄຮ່ຢູ່ນາເຮົານີ້ແຫຼະພີ່ນ້ອງເອີຍເນາະ. ກະຄືວ່າແຫຼະພີ່ນ້ອງເອີຍ, ບາງຄົນກະມີເງິນມີຄຳແດ່ ເພິ່ນກະຫວ່ານເອົາເນາະ. ສະໄໝຄູ່ມື້ນີ້ພີ່ນ້ອງເອີຍ ເຮັດໄຮ່ເຮັດນາກະບໍ່ຄືເກົ່າແຫຼະ, ເພິ່ນມີເງິນລົງທຶນແດ່ພີ່ນ້ອງເນາະ, ກະດຳນາກະຫວ່ານ, ຜູ້ທຶນໜ້ອຍກະດຳເອົາພີ່ນ້ອງເອີຍເນາະ. ເພື່ອຊິໄດ້ມາຢູ່ມາກິນກໍບໍ່ແມ່ນທຳມະດາພີ່ນ້ອງເອີຍເນາະ. ເປັນໃດລູກ? ຮະ? ໃດ? ໃດ? ຈັກອັນໃດ ເງິນຊິລ້ຽງລູກນ້ອຍກໍບໍ່ມີພີ່ນ້ອງເອີຍເນາະ, ຄ່ານົມຄ່າເຂົ້າພີ່ນ້ອງເອີຍ. ແຕ່ກ່ອນກໍຍັງວ່າໝໍແຄນກ້ອຍຫາເນາະ, ຫາຂາຍເຂົ້າຕົ້ມເຂົ້າໜົມໄປຊັ້ນແຫຼະພີ່ນ້ອງເອີຍ. ພໍມາຕົກລົງໄຮ່ລົງນາແລ້ວກໍບໍ່ມີບາດນີ້ພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດ? ມາ ມາຢູ່ນຳພໍ່ມາ. ພີ່ນ້ອງເອີຍ ລຳບາກຍາກແຄ້ນ. ລູກສາວກັບພີ່ນ້ອງເອີຍ ໂອ້ ໂອ້ ເບິ່ງພຸ້ນລູກ ໂອ້ ໃສ ໃສລູກ ນະ ນະ ນ້ຳນີ້ ນ້ຳຖ້ວມຕາຍແລ້ວພີ່ນ້ອງເອີຍເນາະ. ວານນີ້ກໍຖ້ວມ ຖ້ວມສອງມື້ແຫຼະພີ່ນ້ອງເອີຍ. ຖ້າວ່າຕົກຊ້ຳອີກມື້ນີ້ກໍ ໂອ້ຍ ກໍຫຼາຍມື້ຢູ່ເພື່ອຊິໄດ້ດຳເນາະ. ເຮັດໄຮ່ເຮັດນາກໍເພື່ອຊິໄດ້ເຂົ້າກໍ ໂອ້ຍ ບໍ່ແມ່ນທຳມະດາເດ້. ມື້ນີ້ຄຳບໍ່ໃຊ້ ບໍ່ຊື້ປຸຍມາໃສ່ນີ້ ບໍ່ໄດ້ກິນພີ່ນ້ອງເອີຍ. ສະໄໝແຕ່ພໍ່ແຕ່ແມ່ແຕ່ກີ້ກະມີແຕ່ເພິ່ນອາໄສຝຸ່ນເນາະ ຂີ້ງົວຂີ້ຄວາຍແຕ່ກ່ອນເນາະ. ສະໄໝກ່ອນງົວຄວາຍມັນບັກຫຼາຍນຳທົ່ງນີ້ພີ່ນ້ອງເອີຍ. ຄອບຄົວໜຶ່ງກະງົວຄວາຍສະໄໝກ່ອນ ຄອບຄົວໜຶ່ງກະເປັນ 10 ປາຍໂຕພີ່ນ້ອງເນາະ. ກະມາສະໄໝຄູ່ມື້ນີ້ກະບໍ່ເຖິງ ຜູ້ລາງຄົນ ຄົນກໍບໍ່ເຖິງອັນສອງໂຕ ສາມໂຕພີ່ນ້ອງເອີຍເນາະ. ຜູ້ລາງຄົນກໍບໍ່ມີເລີຍພີ່ນ້ອງເນາະ. ກໍຄືໝໍແຄນກ້ອຍຫັ້ນແຫຼະ ງົວນີ້ບໍ່ມີເລີຍ ບໍ່ມີຈັກໂຕ ງົວຄວາຍບໍ່ມີຈັກໂຕພີ່ນ້ອງເອີຍເນາະ. ປີນີ້ກໍໄດ້ມາເຮັດງານ ມາເຮັດນານຳພໍ່ເຖົ້າແມ່ເຖົ້າຄືເກົ່າພີ່ນ້ອງເນາະ. ກະໝໍແຄນກ້ອຍກໍມີນາຢູ່ພີ່ນ້ອງເອີຍ ແຕ່ວ່າບໍ່ມີລົດ ບໍ່ມີລົດໄຖເນາະ. ກະໄປທຳໄຮ່ທຳນາກໍບໍ່ໄດ້ພີ່ນ້ອງເອີຍ. ໝໍແຄນກ້ອຍຄິດວ່າປີນີ້ຄິດວ່າຈະໄປຫາເງິນພີ່ນ້ອງເນາະ ລົງໄປໄທກ່ອນຈັກປີສອງປີ ເພື່ອວ່າຊິໄດ້ມາຊື້ອຸປະກອນທຳມາຫາກິນພີ່ນ້ອງເນາະ ບໍ່ວ່າຈະເປັນລົດໄຖບໍ່ ຫຼືວ່າແນວຕ່າງໆແຫຼະພີ່ນ້ອງ. ໃນຄອບໃນຄົວກໍຍັງຂາດຫຼາຍຢ່າງຢູ່ເນາະ. ພະຄຸນຂອງແມ່ຍາກແທ້ພຽງປານ ແມ່ທຸກແມ່ທໍລະມານ ແມ່ສົງສານລ້ຽງດວງໃຈ ຍາກໃຄເລົາ ຈະມາເໝືອນແກໄດ້ໄງ ທຸນເທີເອົາໄວ້ ເຫຼືອໃດໆ ພະຄຸນຂອງແມ່. ເປັນຂຽນເຢັນລູກຜິດທຸກແມ່ສອນ ແກຮັກລູກແກແນ່ນອນ ໄມ່ຢອກຍ້ອນທີ່ລ້ຽງລູກແກ. ຕໍ່ໄປກໍບໍ່ເປັນດອກພີ່ນ້ອງເນາະ. ທີ່ຈິງແລ້ວໝໍແຄນກ້ອຍນີ້ຊອບໝໍລຳ ເປັນສະໄຕໝໍລຳພີ່ນ້ອງເອີຍເນາະ ແຕ່ວ່າມັນໄປບໍ່ຮອດພີ່ນ້ອງເອີຍ ໄປບໍ່ຮອດຈອດຝັ່ງພີ່ນ້ອງເອີຍ ບໍ່ມີທຶນເນາະ ເວົ້າງ່າຍໆ ເນຍເນາະ ບໍ່ມີທຶນພີ່ນ້ອງເອີຍ. ຊື້ຄີບອດມາກະໄດ້ຂາຍໄປແລ້ວເນາະ. ເພາະຂາຍເພາະຫຍັງພີ່ນ້ອງເນາະ ເພາະລູກນີ້ແຫຼະພີ່ນ້ອງເອີຍ ບໍ່ມີເງິນລ້ຽງລູກ ກໍເລີຍຂາຍພີ່ນ້ອງເນາະ. ມີໂອກາດກໍຊິຊື້ມາຫຼິ້ນຄືເກົ່າຢູ່ພີ່ນ້ອງເນາະ ຄີບອດເນາະ. ໝໍແຄນກ້ອຍກໍບໍ່ຢາກເສຍໄປເນາະ ຂອງຫຼິ້ນຂອງຫຍັງຢູ່ໃນຊີວິດເຈົ້າຂອງ ເຂົ້າໃຈ. ໃສ່ລູກ ໃສ່ ໃສ່ ອ່ະ ກະຫຼັງຈາກຖ່າຍຄລິບມາຮອດນີ້ພີ່ນ້ອງເນາະ ກະຂໍຈົບຄລິບລົງໄວ້ສ່ຳນີ້ກ່ອນພີ່ນ້ອງເອີຍເນາະ. ເທື່ອໜ້າເທື່ອໃນກະຊິມາຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນອີກພີ່ນ້ອງເນາະ. ກະຊິໄດ້ຄອບຄົວແຄນກ້ອຍເນາະ ມີລູກ ມີລູກສາວພີ່ນ້ອງເອີຍ. ອັນນີ້ກະແມ່ເພິ່ນກະເປັນໃບ້ ເວົ້າບໍ່ໄດ້ເນາະ ເວົ້າບໍ່ໄດ້ ປາກບໍ່ໄດ້ພີ່ນ້ອງເອີຍເນາະ. ແຕ່ໝໍແຄນກ້ອຍເປັນຫຍັງຄືຢາກຮ່ວມຊີວິດກັບເພິ່ນ ເພາະຫຍັງພີ່ນ້ອງເອີຍ? ເພາະວ່າຄວາມສົງສານ ແລະ ຄວາມຮັກເນາະພີ່ນ້ອງເນາະ. ຄືເວົ້າແຫຼະພີ່ນ້ອງ ຄວາມຮັກມັນອອກແບບບໍ່ໄດ້ ຄືເພິ່ນວ່າແຫຼະພີ່ນ້ອງເນາະ. ກະໝໍແຄນກ້ອຍກະເຫັນເພິ່ນແລ້ວສົງສານເນາະ ສົງສານ ຢາກຮ່ວມຊີວິດ ຢາກຢູ່ນຳ ວ່າຊັ້ນຊະພີ່ນ້ອງເອີຍເນາະ. ຫຍັງລູກ? ໃສນະ? ໃສ? ມາຮອດນີ້ກໍຂໍຈົບຄລິບກ່ອນພີ່ນ້ອງເນາະ. ຂໍຄຳວ່າສະບາຍດີ.